ວ່າປອດໄຂ້ອາຍ ມືຊ້າຍປອດໄຂ້ນາງ. ສຳຄັນສອງເລື່ອງ ກົງຫົວ. ອັນນີ້ແມ່ນພິທີກ່ອນຈະເຂົ້າພາຂວັນແຕ່ງງານເນາະ ເພິ່ນກໍຈະມີເຮັດຕາມຮີດຕາມຄອງ ຮີດ 12 ຄອງ 14 ຮີດຍີ່ຄອງຈຽງເນາະ. ອັນນີ້ເພິ່ນກໍຈະເປັນເຈົ້າບ່າວເຈົ້າສາວຈະມາຂັນສົມມາ ພໍ່ແມ່ທັງສອງກ້ຳສອງຝ່າຍ ແລະ ພໍ່ແມ່ເຈົ້າບ່າວ ພໍ່ແມ່ເຈົ້າບ່າວກັບພໍ່ແມ່ເຈົ້າສາວ. ລູກເຕົ້າໄດ້ກິນໄດ້ທານໃນພະພຸດທະສາສະໜາ ລ້ຽງລູກຫຼານ ລ້ຽງຫຼານໃຫຍ່ໄດ້ ເປັນເສດຖີ ມີຫຍັງໄດ້ນັ່ງກິນນັ່ງທານ. ນີ້ງານດອງ ງານດອງຫຼານຊາຍ ຫຼານຊາຍຂອງຍາຍມ່ວນນີ້ເອງ ຢູ່ທີ່ບ້ານມ່ວງແກ້ວ ເມືອງຈອມເພັດ ແຂວງຫຼວງພະບາງນັ້ນເອງ. ພິທີເພິ່ນຍໍຂັນສົມມາພໍ່ແມ່ທັງສອງກ້ຳສອງຝ່າຍ ກ່ອນທີ່ຈະເຂົ້າພິທີສູ່ຂວັນເນາະ ສູ່ຂວັນເຈົ້າບ່າວເຈົ້າສາວ ກໍຊິເປັນຄືແນວນີ້. ອາຍຸ ວັນໂນ ສຸຂັງ ພະລັງ. ອາຍຸ ວັນໂນ ເຮັດຕາມຮີດຕາມຄອງ 12 ຄອງ 14 ຮີດຍີ່ຄອງຈຽງ. ເຖົ້າແກ່ຍິງເຂົ້າມາເດີ ຂອງຂວັນເພິ່ນເດີ. ຂອບຄຸນທີ່ຈັດອອກກັນໄດ້ທີ່ ຕໍ່ກັນໄດ້ທີ່. ໄດ້. ເອົາ ເອົາ. ສົມມາພໍ່ແມ່ທັງສອງກ້ຳສອງຝ່າຍແລ້ວ ກະເພິ່ນຈະເຂົ້າພິທີສູ່ຂວັນຕາມຮີດຕາມຄອງ ຮອດເລີກງາມຍາມດີແລ້ວ. ພິທີສູ່ຂວັນ ງານດອງ ງານດອງ ມາງານແຕ່ງ ຢູ່ທີ່ບ້ານມ່ວງແກ້ວ ເມືອງຈອມເພັດ ແຂວງຫຼວງພະບາງ. ນີ້ແມ່ນແມ່ຂອງເຈົ້າສາວ ຖັດໄປຈະເປັນພໍ່ຂອງເຈົ້າສາວ ຖັດໄປຈະເປັນພໍ່ຂອງເຈົ້າບ່າວ ແມ່ຂອງເຈົ້າບ່າວ. ເທວະດາຕົວເຈົ້າທີ່ນີ້ ໂອ້ ຈະມາເປັນສັກຂີພະຍານ ທັງນ້ອຍໄດ້ທັງງານຈັດງານດອງລູກສາວ ພິທີງານແຕ່ງດອງ ເຈົ້າຄຳ ທ້າວບຸນປອນ ຫຼານຊາຍຂອງຍາຍວິໄລ ນ້ອງມ່ອນ. ກ່ຽວບໍ່ທັນ ກ່ຽວຊ້າ ເຈົ້າບ່າວກ່ຽວຊ້າກວ່າເຈົ້າສາວ. ອາຍຸ ວັນໂນ ສຸຂັງ ພະລັງ ມະຍຸງ ແສນສິລິ ຄົນເດີນ ທັງນ້ອຍ ທັງທະນາເທົ່າໃດ ນັ່ງຕິດກັນ ເພາະເຂົາຈະຜ່າກາງ ເຮົາກິນໜ້າອອກມາ ກິນໜ້າອອກ ເຂົາແກ່ ເຮົາມາ ເຮົາພຸກທາງນີ້ ອອກມາທາງນີ້ ເຮົາຊິບໍ່ວົນ ເຮົາພຸກລົດທາງນັ້ນ ພຸກອ່ອນ ແລ້ວອອກມານີ້ກ່ອນ ຜູ້ເຖົ້າແກ່ເພິ່ນຊິອອກເຂົ້າທາງນີ້ ໄປພຸກແຂນເພິ່ນອອກທາງນີ້. ນ້ຳມາ ບໍ່ ມັນຜ່າກາງ. ໂອ້. ພິທີສູ່ຂວັນກໍຊິເຮັດແນວນີ້ ກໍຈະແຕກຕ່າງກັນແຕ່ລະບ້ານ ບໍ່ຄືກັນປານໃດເນາະ. ປະເພນີທາງບ້ານນີ້ເພິ່ນກໍຈະໃຫ້ເຈົ້າບ່າວເຈົ້າສາວນັ່ງຫັນຫຼັງໃສ່ກັນ ປິດຫຼັງຈຳກັນ ເອົາຫຼັງຕິດໆກັນໄວ້ ແບບວ່າບໍ່ໃຫ້ວ່າ ທີ່ວ່າບໍ່ໃຫ້ມີຄົນອື່ນແຊກກາງ ບໍ່ໃຫ້ມີຄົນອື່ນຜ່າກາງເນາະ. ນີ້ມັນເປັນປະເພນີ ເປັນປະເພນີອັນດີງາມທີ່ວ່າພໍ່ແມ່ພີ່ນ້ອງໄດ້ສືບທອດກັນມາແຕ່ບູຮານນະການ. ມັດໂລດ ມັດໂລດ ໄປໃສກໍມັດໂລດ ຂອງພາກັນໄດ້ ຜູ້ດຽວມັດໄປເລີຍ ໃສກໍມັດ. ເອົາມາແມ່ ມັດຂໍ້ແລງແຂນ ແຂນເຈົ້າບ່າວເຈົ້າສາວເດີ ມື້ນີ້ຮອດມື້ເລີກງາມຍາມດີແລ້ວ. ຄັບ ໜຶ່ງ ສອງ ສາມ ຄ່ອຍໆ ຈັບໄປນີ້ ຄ່ອຍ ຂວາປ້ອນໄຂ່ອ້າຍ ມືຊ້າຍປ້ອນໄຂ່ນາງ. ບໍ່ມີນ້ຳກິນ ບັດແຂນໄຂ່ເດ້ ບໍ່ແຂນຕິ. ກິນຄົນລະໜ້ອຍ. ຫຼັງຈາກວ່າສູ່ຂວັນເຮັດພິທີແລ້ວແລ້ວ ເຈົ້າບ່າວເຈົ້າສາວກໍຈະເອົາພາຂວັນໄປໄວ້ໃນຫ້ອງ ເກັບມ້ຽນໄວ້ໃນຫ້ອງ ໃສ່ກະແຈໄວ້ດີດັງຄັກແນ່. ນ້ອງເລີຍວ່າ ແຂນສູ່ຂວັນຂອງຫຼານຊາຍຍາຍມີແລະມ່ວນກັນ ຈົບລົງພຽງສ່ຳນີ້. ຝາກກົດໄລ ກົດແຊ ກົດຕິດຕາມຊ່ອງຢູທູບແມ່ຍາຍວິໄລມ່ວນເດີ ເພື່ອເປັນກຳລັງໃຈໃຫ້ສູ້ໆ ແລະເຮັດຄລິບຕໍ່ໄປໃຫ້ພໍ່ແມ່ພີ່ນ້ອງທ່ານໄດ້ເບິ່ງໄດ້ຊົມອີກ. ພໍ້ກັນໃໝ່ໃນຄລິບໜ້າ ສຳລັບມື້ນີ້ລາໄປກ່ອນ.